ອີງຕາມຂ່າວສານຈາກທາງທ່ານ ສຸລິອຸດົງ ສຸນນະລາ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ເປີດເຜີຍໃຫ້ຮູ້ວ່າ ໃນວັນທີ 12 ຫາ 15 ມີນາ 2025 ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ແລະ ຄະນະ ໄດ້ເດີນທາງຢ້ຽມຢາມ ສປປ ຈີນ ຢ່າງເປັນທາງການ. ອີງຕາມຄຳເຊື້ອເຊີນ ສະຫາຍ ຫວັງ ອີ້ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ຈີນ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອ, ການພົວພັນຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ, ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ລະຫວ່າງສອງປະເທດໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ, ເພື່ອນຳເອົາຜົນປະໂຫຍດອັນຍືນຍົງມາສູ່ປະຊາຊົນທັງສອງຊາດ, ກໍຄືການຮ່ວມມືຂອງສອງກະຊວງການຕ່າງປະເທດລາວ ແລະ ຈີນ ໃຫ້ເລິກເຊິ່ງກວ່າເກົ່າ. ໃນຕອນເຊົ້າວັນທີ 13 ມີນາ 2025 ທີ່ນະຄອນຫຼວງປັກກິ່ງ ສປປ ຈີນ, ສະຫາຍລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ພົບປະສອງຝ່າຍກັບສະຫາຍລັດຖະມົນຕີ ຫວັງ ອີ້ ພ້ອມດ້ວຍຄະນະຜູ້ແທນສອງຝ່າຍລາວ-ຈີນເຂົ້າຮ່ວມ. ໃນໂອກາດນີ້, ສະຫາຍ ຫວັງ ອີ້ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນມາຍັງສະຫາຍ ທອງສະຫວັນ ພົມວິຫານ ແລະ ຄະນະ, ພ້ອມທັງຕີລາຄາສູງຕໍ່ການຢ້ຽມຢາມ ສປປ ຈີນ ຢ່າງເປັນທາງການໃນຄັ້ງນີ້, ຈະເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືລະຫວ່າງສອງປະເທດ, ກໍຄືການຈັດຕັ້ງຜັນຂະຫຍາຍ ແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບໃໝ່ 2024 ເຖິງປີ 2028 ທີ່ການນຳສູງສຸດຂອງສອງປະເທດໄດ້ລົງນາມຮ່ວມກັນໃນທ້າຍປີ 2023 ທີ່ຜ່ານມາ ໃຫ້ແຕກດອກອອກຜົນຍິ່ງຂຶ້ນ. ໃນຂະນະດຽວກັນ, ສະຫາຍ ທອງສະຫວັນ ພົມວິຫານ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນໃນໂອກາດຢ້ຽມຢາມ ສປປ ຈີນ ຄັ້ງນີ້, ເຊິ່ງເປັນຄັ້ງທຳອິດພາຍຫຼັງໄດ້ດຳລົງຕຳແໜ່ງເປັນລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການດຳເນີນກອງປະຊຸມສອງສະພາຄັ້ງທີ 3 ສະໄໝທີ 14 ຂອງ ສປປ ຈີນ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 4 ຫາ 11 ມີນາ 2025 ທີ່ຜ່ານມາ. ການພົບປະໃນຄັ້ງນີ້, ສອງຝ່າຍແມ່ນໄດ້ຕີລາຄາສູງຕໍ່ໝາກຜົນຂອງການພົວພັນຮ່ວມມືໃນດ້ານຕ່າງໆ ໃນໄລຍະທີ່ຜ່ານມາ, ເປັນຕົ້ນແມ່ນການສືບຕໍ່ແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ແຕ່ສູນກາງລົງຮອດທ້ອງຖິ່ນຢ່າງເປັນປົກກະຕິ. ພິເສດ, ສອງຝ່າຍໄດ້ຊົມເຊີຍຜົນສຳເລັດການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບໃໝ່ 2024 ຫາປີ 2028 ແລະ ເຫັນດີເປັນເອກະພາບໃນການສືບຕໍ່ຈັດຕັ້ງປະຕິບັດໃຫ້ມີຜົນສຳເລັດເປັນຮູບປະທຳຍິ່ງໆຂຶ້ນ. ສອງຝ່າຍໄດ້ສະແດງຄວາມຍິນດີ ແລະ ເພິ່ງພໍໃຈຕໍ່ໝາກຜົນການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ດ້ານອື່ນໆ ທີ່ສືບຕໍ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວເປັນກ້າວໆ. ປັດຈຸບັນ, ສປປ ຈີນ ຍັງເປັນອັນດັບໜຶ່ງຂອງການລົງທຶນຈາກຕ່າງປະເທດຢູ່ ສປປ ລາວ. ມູນຄ່າການຄ້າສອງຝ່າຍ ແລະ ການຮ່ວມມືຂະແໜງການອື່ນໆ ກໍສືບຕໍ່ຂະຫຍາຍຕົວຢ່າງກ້າວກະໂດດ. ພິເສດ, ການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ ໄດ້ປະກອບສ່ວນອັນສຳຄັນໃນການອຳນວຍຄວາມສະດວກໃຫ້ແກ່ການຮ່ວມມືທາງດ້ານການຄ້າ, ການລົງທຶນ ແລະ ການໄປມາຫາສູ່ລະຫວ່າງປະຊາຊົນຂອງສອງປະເທດໃຫ້ຂະຫຍາຍຕົວຍິ່ງໆຂຶ້ນ. ສອງຝ່າຍກໍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບທິດທາງແຜນການໃນຕໍ່ໜ້າ ເພື່ອສືບຕໍ່ເພີ່ມທະວີການຮ່ວມມືສອງຝ່າຍໃນດ້ານຕ່າງໆ ໃຫ້ແຕກດອກອອກຜົນຂຶ້ນເລື້ອຍໆ, ໂດຍຈະຖືເອົາແຜ ຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບໃໝ່ 2024 ຫາປີ 2028 ເປັນບ່ອນອີງໃນການຮ່ວມມືຕົວຈິງໃນແຕ່ລະດ້ານ, ໂດຍສະເພາະແມ່ນການຮ່ວມມືພັດທະນາໂຄງການປິ່ນອ້ອມທາງລົດໄຟລາວ-ຈີນ ໃຫ້ມີບາດກ້າວຂະຫຍາຍຕົວດ້ວຍຄຸນນະພາບໃໝ່ ເພື່ອຮັບປະກັນຜົນປະໂຫຍດໃຫ້ແກ່ສອງປະເທດຢ່າງແທ້ຈິງ. ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຕໍ່ກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ໃນໂອກາດດຽວກັນນີ້, ສະຫາຍ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຈີນ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນ ສປປ ລາວ ຕະຫຼອດມາ, ໂດຍສະເພາະແມ່ນການເປັນປະທານໝູນວຽນອາຊຽນຂອງ ສປປ ລາວ ໃນປີ 2024 ທີ່ຜ່ານມາ. ພ້ອມກັນນີ້ກໍໄດ້ເຊື້ອເຊີນສະຫາຍ ຫວັງ ອີ້ ເດີນທາງຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນເວລາທີ່ສະດວກ ແລະ ເໝາະສົມ, ເຊິ່ງສະຫາຍ ຫວັງ ອີ້ ກໍຍິນດີຕອບຮັບຄຳເຊື້ອເຊີນດັ່ງກ່າວ. ພິເສດ, ພາຍຫຼັງສຳເລັດການພົບປະທັງສອງຝ່າຍ, ສອງລັດຖະມົນຕີກະຊວງການຕ່າງປະເທດລາວ-ຈີນ ໄດ້ຮ່ວມກັນລົງນາມບົດບັນທຶກຄວາມເຂົ້າໃຈລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສປ ຈີນ ວ່າດ້ວຍການສົ່ງເສີມການຮ່ວມມືທາງດ້ານຂໍ້ລິເລີ່ມຄວາມໝັ້ນຄົງທົ່ວໂລກ. ການຢ້ຽມຢາມຄັ້ງນີ້, ສະຫາຍລັດຖະມົນຕີ ທອງສະຫວັນ ພົມວິຫານ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບສະຫາຍ ຕິງ ເຊຍສຽງ ກຳມະການປະຈຳກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປ ຈີນ, ຮ່ວມງານລ້ຽງຈັດໂດຍສະຫາຍ ຫຼິວ ຈຽນຊາວ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ. ນອກນັ້ນ, ຍັງໄດ້ໄປຢ້ຽມຢາມທັດສະນະສຶກສາຢູ່ບໍລິສັດພັດທະນາປັນຍາປະດິດ ມິກ 7, ສູນທົດລອງພາຫະນະທີ່ບໍ່ມີຄົນຂັບ ແລະ ຫໍພິພິທະພັນແຫ່ງນະຄອນຫຼວງປັກກິ່ງ. ມາເບິ່ງຄວາມສຳເລັດຂອງ ສປ ຈີນ ກັນຕື່ມ. ສປ ຈີນ ໄດ້ເປີດນຳໃຊ້ເຕົາປະຕິກອນນິວເຄຍດ້ວຍເຊື້ອໄຟໂທຣຽມແຫ່ງທຳອິດຂອງໂລກຢ່າງເປັນທາງການ, ຕາມການປະກາດຂອງອົງການນິວເຄຍແຫ່ງຊາດຈີນໃນອາທິດນີ້, ເຊິ່ງມັນບໍ່ໄດ້ຄືກັບເຕົາປະຕິກອນທາດຢູເຣນຽມທຳມະດາ ແລະ ເຄື່ອງປະຕິກອນໂທຣຽມ ແມ່ນບໍ່ສາມາດລະລາຍເກືອ ໂມເຕັນ ໄດ້, ເນື່ອງຈາກໄດ້ມີການອອກແບບທາງດ້ານຄວາມປອດໄພໃຫ້ມາເປັນແບບແພສຊີບ. ສະຖານທີ່ດັ່ງກ່າວຕັ້ງຢູ່ແຂວງກວາງຊູ ຜະລິດສິ່ງເສດເຫຼືອກຳມັນຕະພາບຕະລັງສີທີ່ມີຊີວິດຍາວໜ້ອຍທີ່ສຸດ ແລະ ນຳໃຊ້ທາດໂທຣຽມທີ່ອຸດົມສົມບູນ ແທນທີ່ຈະເປັນທາດຢູເຣນຽມທີ່ຂາດແຄນ. ບັນດາຜູ້ຊ່ຽວຊານທາງດ້ານພະລັງງານແນະນຳວ່າ ເຕັກໂນໂລຊີນີ້ສາມາດເປັນຕົວແທນໃຫ້ແກ່ຄວາມກ້າວໜ້າທີ່ສຳຄັນໃນການຜະລິດໄຟຟ້ານິວເຄຍທີ່ປອດໄພ ແລະ ຍືນຍົງ.